ເອົາ ກາບທັກທາຍສະບາຍດີເບີດທຸກຄົນເນາະ ທັງພໍ່ໆແມ່ໆ ເອື້ອຍອ້າຍ ລຸງປ້າອາເນາະ. ມື້ນີ້ສຳລັບຄລິບນີ້ກະມາເບິ່ງທີ່ດິນຂອງນ້ອງສາລີພີ່ນ້ອງເອີຍ. ມີແຕ່ວ່າເຮົາ ແລ້ວກະທີມງານບ່າວເຈັບ ແລ້ວກະທີມງານເຮົາ ອັນບ່າວຕຽງທອງ ແລ້ວກະບ່າວອານົງ ມີແຕ່ວ່າຊິໄປເບິ່ງບ່ອນທີ່ເພິ່ນຂາຍ ແລ້ວກະທີມງານເຮົາໄດ້ຊື້ເນາະ ວ່າເປັນແນວໃດ ແລ້ວກະຊິອະນາໄມເລີຍ ລາຍລະອຽດການຊື້ການຂາຍກະແມ່ນຢູ່ນຳຄລິບຂອງອ້າຍບ່າວຕຽງທອງເດີເນາະ. ນັ້ນແຫຼະ ມີແຕ່ວ່າຂອງເຮົາກະມີແຕ່ວ່າຊິໄປຖ່າຍ ແລ້ວກະໄປເບິ່ງອັນນັ້ນ ຊິອະນາໄມໂຕໃດແດ່ນະ ຊິໄປໝາຍໄວ້ວ່າຊັ້ນຊະເນາະ. ເອົາ ມີແຕ່ວ່າໄປກັນເລີຍເດີ. ສະບາຍດີ. ສະບາຍດີ ສະບາຍດີອ້າຍບ່າວຕຽງທອງ. ສະບາຍດີເດີ. ເຮັດຫຍັງເດ້? ມາ ມາ ມາກິນຂະໜົມໄດ້ ຫິວເຂົ້າ. ໂອ້ ກິນຂະໜົມເດີ. ບ່າວອານົງກິນ. ເອົາ ຂອບໃຈຫຼາຍໆເດີ. ເດີ ຫິວ. ໄດ້ ສະບາຍດີນ້ອງສາລີ. ໂດຍ ສະບາຍດີ. ມາເຮັດຫຍັງນີ້? ຮະ? ມາ ມາໂດ. ໂດຍ ເອົາ ແຕ່ວ່າຕອນນີ້ກະ ແຕ່ວ່າຊິຂຶ້ນໄປເບິ່ງທີ່ດິນເລີຍພີ່ນ້ອງເອີຍ. ເອົາ ສະບາຍດີອີກຄັ້ງເດີນ້ອງສາລີເດີ. ໂດຍ ສະບາຍດີ. ມາຫຍັງອັນນີ້? ມາເບິ່ງດິນ. ມາເບິ່ງດິນເນາະ? ແມ່ນ. ໂອ້ ດິນນີ້ຊື້ຮຽບຮ້ອຍແລ້ວເນາະ? ແມ່ນ. ດິນຊື້ຮຽບຮ້ອຍແລ້ວ. ດິນ ພາອ້າຍແລ້ວກະ FC ໄປເບິ່ງໄດ້ບໍ່? ໄດ້. ໂດຍ ຄັນຊັ້ນແລ້ວກະໄປເລີຍ ໄປ ໄປ ໄປ. ຊິກິນເຂົ້າກ່ອນບໍ່? ແລ້ວມາກິນໄປນຳ ແລ້ວກະ ແລ້ວມາກິນໄປນຳ ແລ້ວກິນໄປ ແລ້ວກະໄປເບິ່ງດິນໄປນຳເລີຍ ແນວນັ້ນເນາະ. ແລ້ວຊິກິນເຂົ້າກ່ອນ. ທຸກຄົນເອີຍ ນ້ອງສາລີເພິ່ນຊິກິນເຂົ້າກ່ອນພີ່ນ້ອງ. ສະບາຍດີ ຄັນວ່າອີກ ສະບາຍດີນະ. ໂດຍ ສະບາຍດີ. ທາງບ່າວອານົງ ແລະບ່າວຕຽງທອງເພິ່ນກະກິນເຂົ້າພີ່ນ້ອງເອີຍ ພັກຜ່ອນ ກິນເຂົ້າແລງພີ່ນ້ອງ ກິນເຂົ້າທ່ຽງ ມັນແມ່ນເຂົ້າແລງ. ບໍ່ໄດ້ ບໍ່ໄດ້. ທຸກຄົນ ກະຊິໄປຖາມພໍ່ເຖົ້າເພິ່ນກ່ອນ ວ່າຮູ້ສຶກຈັ່ງໃດແດ່ທີ່ໄດ້ດິນມື້ນີ້ຮະ. ໂອ້ຍ ບ່າວບໍ່ວ່າງ. ເອີຍ ສະບາຍດີພໍ່ເຖົ້າ. ສະບາຍດີ. ອໍ ລືມໄມເມື່ອກີ້ ດຽວຂໍອະນຸຍາດເດີພີ່ນ້ອງເດີ. ຂໍອະນຸຍາດປິດໄມເດີ. ເອົາ ຕາມນີ້ ໃຫຍ່ເດີ. ບໍ່ຢາກກໍຕ້ອງກິນ. ກິນບັກໂມກ່ອນເພິ່ນວ່າ. ສະບາຍດີພໍ່ເຖົ້າ ສະບາຍດີ. ສະບາຍດີ. ໂດຍ ເປັນຈັ່ງໃດແດ່ ຮູ້ສຶກຈັ່ງໃດແດ່ທີ່ໄດ້ດິນແລ້ວມື້ນີ້ ແບບ ຢາກໄດ້ດິນປູກສ້າງ ຢາກຕັ້ງເຮືອນ. ອໍ ກໍຄືຮູ້ສຶກຈັ່ງໃດແດ່ ຄືຕອນນີ້ໄດ້ເປັນແບບເປັນທີ່ຮຽບຮ້ອຍແລ້ວ ແບບເພິ່ນມອບ ໂດຍ ເພິ່ນມອບກຳມະສິດໃຫ້ພໍ່ເຖົ້າແລ້ວ. ມອບກຳມະສິດຮຽບຮ້ອຍແລ້ວ. ພໍ່ເຖົ້າຮູ້ສຶກຈັ່ງໃດເດ້? ຊື້ນີ້ບໍ່? ແມ່ນ ຄືພໍ່ເຖົ້າໄດ້ດິນນີ້ແລ້ວ ພໍ່ເຖົ້າຮູ້ສຶກຈັ່ງໃດ? ໜຶ່ງນີ້ ຢາກເຮັດດິນປູກສ້າງ ປູກເຮືອນ ສອງນີ້ ແລ້ວໄດ້ດິນ ກໍສຸກກາຍສະບາຍດີແລ້ວ ແນວຫົວໃຈ. ກໍມີແຕ່ວ່າໄດ້ ມີແຮງ. ໄດ້ດິນຮຽບຮ້ອຍນີ້ ກໍມີແຕ່ວ່າພໍ່ເຖົ້າມາອະນາໄມເດີ. ໂດຍ. ມາອະນາໄມ ມາທາງ. ໂດຍ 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 ສຸດພໍ່ເຖົ້າໂຕນັ້ນ. ພໍ່ເຖົ້າເຮັດໄດ້. ຄັນຊັ້ນກໍໃຫ້ພໍ່ເຖົ້າກິນເຂົ້າກ່ອນ. ແຕ່ໄມ້ໃຫຍ່ນີ້ພໍ່ເຖົ້າບໍ່ໄດ້ເດ້. ອໍ ໄມ້ໃຫຍ່ບໍ່ໄດ້ເນາະ. ບໍ່ໄດ້. ບໍ່ເປັນຫຍັງ ດຽວບ່າວເຈັບຊິມາຕັດໃຫ້. ໂດຍ. ຢອກໆ ຂໍອະນຸຍາດເດີ. ໂດຍ. ແຕ່ວ່າຊິ ຂອບອົກຂອບໃຈເດີ ໄດ້ ອີຫຍັງ ໂອ້ຍ ບ່າວນົງກັບບ່າວຕຽງທອງນີ້ຫົວເລີຍມື້ນີ້ນີ້ ແບບອາລົມດີພີ່ນ້ອງເອີຍ ອາລົມດີໄດ້ດິນນີ້ ແມ່ນ ສຳເລັດແລ້ວ ຫົວເບິດມື້ເລີຍ ຫົວແຕ່ເຊົ້າພີ່ນ້ອງເອີຍ. ຕຶງຄຽດເດ້. ເອີ ທຸກຄົນ ມີແຕ່ວ່າຊິໄປຖາມແມ່ເຖົ້າ ເພິ່ນຮູ້ສຶກຈັ່ງໃດແດ່. ຂໍອະນຸຍາດເດີ. ໂອ້ຍ ກໍນີ້ນະ ເຫັນຍິ້ມຈະເຫັນໃຈ. ສະບາຍດີພໍ່ເຖົ້າອີກຄັ້ງເດີ. ສະບາຍດີ. ໂດຍ ຄືຈັ່ງຊີ້ແບບໄດ້ດິນແລ້ວຊິຈັ່ງໃດເດ້ເນາະ ພໍ່ເຖົ້າ ແມ່ເຖົ້າ. ຂອບໃຈ ດີອົກດີໃຈ ໄດ້ດິນລູກ. ດີໃຈບໍ່? ເອີ ດີໃຈ. ດີໃຈເນາະ. ເອີ. ຄືເຄີຍຄິດຢູ່ບໍ່ວ່າຊິໄດ້ດິນນີ້? ເອີ ກຳລັງຄິດບໍ່ໄດ້ ດິນ. ເອົາ ສາລີມານັ່ງນີ້ເບິ່ງ ມາແປແດ່. ມື້ນີ້ໄດ້ດິນ. ເອົ້າ ທຸກຄົນ ນ້ອງສາລີມານັ່ງນຳພີ່ນ້ອງເອີຍ. ຄືຖາມແມ່ເຖົ້າ ແມ່ເຖົ້າເພິ່ນກະບໍ່ຄ່ອຍໄດ້ຮູ້ພາສາລາວປານໃດພີ່ນ້ອງ ແຕ່ວ່າກະຊິຖາມແມ່ເຖົ້າ ແລ້ວກະຕົວໃດແມ່ເຖົ້າຕອບບໍ່ໄດ້ ກະໃຫ້ນ້ອງສາລີເພິ່ນຕອບແທນພີ່ນ້ອງນະ. ເອົາ ກ່ອນອື່ນກະຊິຖາມຕົວນີ້ເລີຍ ຄືແມ່ເຖົ້ານີ້ຮູ້ສຶກຈັ່ງໃດ ຄືໄດ້ດິນແລ້ວ ໄດ້ດິນປູກເຮືອນແລ້ວ ບາດນີ້ຄືຊິບໍ່ຖືກໄລ່ ບໍ່ຖືກຍ້າຍແລ້ວ ບາດນີ້ໄດ້ດິນຢູ່ນີ້ແລ້ວ ໄດ້ດິນຂອງແມ່ເຖົ້າແລ້ວ ຮູ້ສຶກຈັ່ງໃດແດ່? ໄດ້ດິນ. ບໍ່ຮູ້ວ່າ ເອົາ ສາລີ ເວົ້າພາສາເຮົາກໍໄດ້. ບໍ່ຮູ້ວ່າ ບໍ່ຮູ້ວ່າ ພີ່ນ້ອງເອີຍ ດີໃຈ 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 ດີຫົວ ດີໃຈ ແລ້ວກໍຫົວເລີຍ ພີ່ນ້ອງເອີຍ ກະຈັງດີໃຈ. ເວົ້າພາສາແຮ່ກໍໄດ້ ດຽວສາລີແປໃຫ້. Mi lam plung wi ji ben ko tek a pe e kan cho soi cho dang cho ta bon. ດີໃຈ. ເພິ່ນວ່າແນວໃດສາລີ? ແມ່ເຖົ້າວ່າດີໃຈແຮງເລີຍຍິ້ມ. ອໍ ດີໃຈແຮງກໍເລີຍຍິ້ມ. ແມ່ນ. ອໍ ຕື່ນເຕັ້ນ ບໍ່ເຄີຍໄດ້ດິນ. ແບບວ່າບໍ່ເຄີຍໄດ້ດິນ. ແມ່ນ. ຄືເມື່ອກີ້ນີ້ອ້າຍເວົ້າກັບນ້ອງວ່າໃຫ້ນ້ອງພາໄປ ບາດນີ້ໂອເຄ ນ້ອງພາໄປໄດ້ແລ້ວບໍ່? ໄດ້. ໂອເຄ ໄປຊັ້ນ. ທຸກຄົນ ແຕ່ວ່ານ້ອງສາລີຊິພາໄປເບິ່ງດິນ ຖືກ່ອນ ສາລີ ຈັບກ່ອນ ຂອງອັນນີ້. ຂໍອະນຸຍາດເດີແມ່ເຖົ້າເດີ ເອົາໄມກ່ອນ. ສາລີ ຂໍອະນຸຍາດເດີ. ໂດຍ. ເອົາ ໄປກັນເລີຍ. ພາໄປກັນ. ດຽວອ້າຍເອົາພາກ່ອນ. ໂດຍ. ເອົາ ໄປ. ພີ່ນ້ອງເອີຍ ນີ້ແມ່ນທາງຂຶ້ນທີ່ດິນຂອງນ້ອງສາລີ ທີ່ດິນໃໝ່ ພີ່ນ້ອງເອີຍ. ນີ້ຄືທາງຂຶ້ນ ມັນກໍຈະຍາກໆແດ່ ພີ່ນ້ອງເອີຍ ເພາະວ່າທີ່ດິນນີ້ກໍແມ່ນຢູ່ຫຼັງບ້ານ ພີ່ນ້ອງ ຢູ່ຫຼັງບ້ານ ມີກົກໄມ້ຫຼາຍໆ ພີ່ນ້ອງເອີຍ. ນີ້ ກົກໄມ້ຫຼາຍໆ ພີ່ນ້ອງ. ຈັ່ງໃດນ້ອງສາລີ ໂອເຄຢູ່ບໍ່? ດິນໄດ້ຢູ່ນີ້ໂອເຄບໍ່? ຫຼືວ່າແບບ ໂອເຄ ຫຼືວ່າແບບຮູ້ສຶກວ່າ ໄດ້ຮູ້ສຶກວ່າ ແບບ ມັນກະ ຊິວ່າຈັ່ງໃດ ເຄີຍຄິດຢູ່ບໍ່ວ່າ ແບບດິນເຮົາຢາກໄດ້ກະຢູ່ໃນບ້ານຫັ້ນນະ ແຕ່ວ່າດ້ວຍຄວາມວ່າຢູ່ໃນບ້ານມັນເປັນໄປບໍ່ໄດ້ ກໍຄືລາຄາແພງແດ່ເນາະ ແມ່ນບໍ່? ແມ່ນ. ແຕ່ກໍມາໄດ້ຢູ່ນີ້ ກໍຖືວ່າໂອເຄບໍ່ສ່ຳນີ້? ໂອເຄ. ອໍ ນີ້ກົກໄມ້ໃຫຍ່ກໍຫຼາຍໆ ພີ່ນ້ອງເອີຍ. ແຕ່ວ່ານີ້ນ້ອງສາລີໄດ້ມາທາງນີ້ກໍຕັດກົກໄມ້ນີ້ເຮັດເຮືອນເລີຍພີ່ນ້ອງ. ແຕ່ວ່າກໍຕ້ອງໄດ້ ຖ້າມີເງິນກ່ອນເນາະ ຖ້າມີເງິນກ່ອນ ໂດຍ ຈຶ່ງມາທາງມາເຮັດ. ກໍຄືຕອນນີ້ກໍມີແຕ່ວ່າມາທາງມາຈອງກ່ອນ ມາໝາຍໄວ້ເນາະ. ແມ່ນ. ເອົາ ພາເລາະເລີຍສາລີ ມັນສ່ຳໃດ? ດິນນ້ອງສ່ຳໃດ? ເດັກມາເບິ່ງຢັນ. ແມ່ນແລ້ວບໍ່ ສ່ຳນີ້ ສ່ຳພໍ່ເຖົ້າທາງນີ້ແມ່ນບໍ່? ນີ້ແມ່ນບໍ່ ພໍ່ເຖົ້າທາງນີ້? ອໍ ພີ່ນ້ອງເອີຍ ດິນສາລີກໍຄື 15 ຄູນ 15 ພີ່ນ້ອງເອີຍ. ລາຄາກໍ 18 ລ້ານພີ່ນ້ອງ 18 ລ້ານ ເງິນບາດກໍປະມານຢູ່ 30,000 ພີ່ນ້ອງເອີຍ ປະມານ 30,000 ເງິນກີບກໍ 18 ລ້ານພີ່ນ້ອງ. ອໍ ເນາະ ແຕ່ວ່າເຈົ້າຂອງທີ່ດິນນີ້ເພິ່ນກໍຂາຍແບບ ຂາຍແບ່ງປັນພີ່ນ້ອງເອີຍ ເພາະວ່າເພິ່ນກໍເຫັນດ້ວຍຄວາມທຸກຍາກຂອງນ້ອງສາລີ ແລ້ວກໍຄອບຄົວຫັ້ນນະ ເພິ່ນກໍເລີຍໄດ້ຂາຍແບ່ງປັນທາງເຈົ້າຂອງທີ່ດິນນີ້ພີ່ນ້ອງເອີຍ. ກະມັນດີກວ່າຄືທີ່ດິນບ່ອນເບົາຕູນກັບເບົາເຈັບເຄີຍໄປຖາມຢູ່ໃນບ້ານພີ່ນ້ອງ ເພິ່ນຂາຍແບບຂະໜາດປະມານສ່ຳນີ້ແຫຼະພີ່ນ້ອງ ປະມານຂະໜາດທີ່ດິນເຮືອນ ເພິ່ນຂາຍ 40 ກວ່າລ້ານພີ່ນ້ອງ. ກະຢູ່ນີ້ກະດີຄືກັນພີ່ນ້ອງເອີຍ ກະນີ້ແຫຼະ ນີ້ກົກໄມ້ໃຫຍ່ພີ່ນ້ອງ. ເອົາ ສາລີ ລອງພາອ້າຍຍ່າງໄປທາງພຸ້ນເບິ່ງ. ພີ່ນ້ອງເອີຍ ກະດີໃຈແລ້ວເນາະ. ນີ້ກົກໄມ້ໃຫຍ່ພີ່ນ້ອງ ກໍເລື່ອຍເຮັດໄມ້ເຮັດເສັ້ນອີ່ຫຍັງ ໄມ້ເສັ້ນໄມ້ແປ້ນອີ່ຫຍັງກໍໄດ້ເລີຍພີ່ນ້ອງ. ນີ້ ໄດ້ເຮືອນຫຼັງໜຶ່ງເລີຍພີ່ນ້ອງ ຄັນແບບເລື່ອຍໄມ້ອັນນີ້ ແຕ່ບໍ່ຮູ້ໄມ້ຫຍັງ ແມ່ນໄມ້ຕີນເປັດບໍ່? ບໍ່ຮູ້ຄືກັນ. ເອົ້າ ອ້າຍຂໍຖາມກ່ອນ ຂໍຖາມຄວາມຮູ້ສຶກກ່ອນ ຄືທາງອ້າຍບ່າວຕຽງທອງເພິ່ນກໍໄດ້ຖາມນ້ອງແລ້ວ ແຕ່ວ່າມັນກໍບໍ່ຄັກປານໃດ ເພາະວ່າບໍ່ແມ່ນອ້າຍຖາມເອງຫັ້ນນະ ແຕ່ກໍຄືຖ້າແຕ່ນ້ອງຕອບເປັນຫຍັງກໍຕົງປະເດັນ ແຕ່ວ່າອ້າຍກໍຢາກຖາມໂດຍອ້າຍເອງຫັ້ນນະ ຈັ່ງຊີ້ນະ. ໂດຍ. ເອົ້າ ນ້ອງຮູ້ສຶກຈັ່ງໃດແດ່ທີ່ໄດ້ທີ່ດິນນີ້? ດີໃຈ. ດີໃຈເນາະ. ແມ່ນ. ໂອ້ ບໍ່ຄິດວ່າ ບໍ່ຝັນວ່າຊິໄດ້. ບໍ່ຄິດບໍ່ຝັນວ່າຊິໄດ້ເນາະ. ແມ່ນ. ອໍ ຕອນແລກໆ ພວກອ້າຍມາ ວ່າອ້າຍບ່າວອານົງ ແລ້ວກໍບ່າວເຈັບ ແລ້ວກໍອ້າຍມາຖ່າຍນ້ອງຢູ່ເຮືອນນີ້ ນ້ອງຮູ້ສຶກຈັ່ງໃດ? ເຫັນພວກອ້າຍແລ້ວຮູ້ສຶກຈັ່ງໃດ? ເອົາແບບຕົງໆເລີຍ. ຕົກໃຈ. ຕົກໃຈຊະບໍ່? ແມ່ນ. ຕົກໃຈ ແນວໃດຄືວ່າຕົກໃຈ? ນ້ອງບໍ່ເຄີຍເຂົ້າກ້ອງ ບໍ່ເຄີຍເຫັນວ່າພວກອ້າຍຊິມາສຳພາດນ້ອງ. ສະບາຍດີເດີ ສະບາຍດີຕັງ ຂໍໂທດຂໍອະໄພເດີ ໂດຍ. ນ້ອງຕົກໃຈເນາະ ຕອນນັ້ນຕອນພວກອ້າຍມານີ້ນ້ອງຕົກໃຈເນາະ. ແມ່ນ. ກໍນ້ອງບໍ່ໄດ້ຄິດວ່າພວກອ້າຍຊິຖາມນ້ອງແບບເລື່ອງກ່ຽວກັບແນວນີ້ແມ່ນບໍ່? ແມ່ນ. ຈົນພວກອ້າຍກໍຖາມນ້ອງແບບ ກໍຄືຖາມຊີວິດການເປັນຢູ່ນັ້ນເນາະ ຕອນນັ້ນເນາະ. ພີ່ນ້ອງເອີຍ ເອົ້າ ອັນນີ້ມັນທີ່ດິນຂອງນ້ອງ ພີ່ນ້ອງເອີຍ. ພວກນ້ອງເອີຍ ກັບມາທີ່ນ້ອງສາລີຄືເກົ່າພີ່ນ້ອງ. ກໍຫຼັງຈາກທີ່ເຮົາຖາມຄວາມຮູ້ສຶກຂອງນ້ອງຮຽບຮ້ອຍແລ້ວ ກໍຊິຖາມຄວາມຮູ້ສຶກກ່ຽວກັບຜູ້ອັນຊ່ວຍເຫຼືອ ທາງຜູ້ໃຫຍ່ໃຈດີ ເພິ່ນໄດ້ຊ່ວຍເຫຼືອນ້ອງສາລີ. ນ້ອງສາລີມີຄວາມຮູ້ສຶກຈັ່ງໃດ ແລ້ວກໍຢາກມີການແບບ ຊິວ່າຈັ່ງໃດ ຢາກອວຍພອນຈັ່ງໃດຫັ້ນນະເນາະ. ເອົາ ນ້ອງສາລີ ຄວາມຮູ້ສຶກຈັ່ງໃດ ແລ້ວກໍຢາກອວຍພອນຜູ້ໃຫຍ່ໃຈດີແນວໃດ? ໂດຍ ກໍຂໍຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ແລະ ບ່າວຕຽງ ແລະ ບ່າວນົງ ບ່າວຕູນ ບ່າວເຈັບ ແລະ ບ່າວເມ ທີ່ຊ່ວຍເຫຼືອນ້ອງ. ຄັນບໍ່ມີພວກອ້າຍ ນ້ອງກໍບໍ່ໄດ້ດິນ. ກໍຂໍຂອບໃຈ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ ໂຊກໃຫ້ໝານແດ່ເດີ ສາທຸ. ອ້າວ ອັນນີ້ມັນຄຳຂອບອົກຂອບໃຈ ແລະ ຄຳອວຍພອນຂອງນ້ອງສາລີ ພີ່ນ້ອງເອີຍ. ພີ່ນ້ອງເອີຍ ເອົ້າ ມີແຕ່ວ່າບ່າວຕູນກະຊິຖາງສ່ຳໃດສ່ຳໜຶ່ງ ພີ່ນ້ອງ ກະສ່ຳຖາງໝາຍໄວ້ເນາະ ໝາຍໄວ້ ແບບວ່າໝາຍໄວ້ສ່ຳທີ່ດິນຂອງເພິ່ນ ສ່ຳ 15 ຄູນ 15 ມີແຕ່ວ່າຊິໃຫ້ນ້ອງສາລີຈັບກ້ອງໜ້ອຍໜຶ່ງ ເພາະວ່າບໍ່ມີຄົນຈັບກ້ອງ ພີ່ນ້ອງເອີຍ. ທຸກຄົນເອີຍ ເມື່ອກີ້ນີ້ວ່າຈະໃຫ້ນ້ອງຈັບກ້ອງໃຫ້ບ່າວຕູນ ແຕ່ວ່າຈະໃຫ້ນ້ອງຖາງກ່ອນ ພີ່ນ້ອງ. ດຽວຈັກໜ້ອຍນີ້ໃຫ້ນ້ອງມາຈັບກ້ອງໃຫ້ ດຽວບ່າວຕູນຈະຊິຖາງສ່ຳໃດສ່ຳໜຶ່ງ ພີ່ນ້ອງ. ເມື່ອກີ້ນີ້ກໍທາງບ່າວຕູນກໍຈັບກ້ອງໃຫ້ບ່າວເຈັບ ພີ່ນ້ອງເອີຍ. ບ່າວເຈັບເພິ່ນຖາງ ແຕ່ວ່າດຽວນີ້ກໍປ່ຽນກັນເນາະ ເນາະ ກໍແມ່ນວ່າຊິຖາງຊິໝາຍໄວ້ ເຂດດິນຂອງນ້ອງສາລີ ພີ່ນ້ອງເອີຍ ເຮົາກໍຕ້ອງໄດ້ຖາງໄດ້ໝາຍໄວ້. ເອົາ ເລີ່ມເລີຍ ພີ່ນ້ອງເອີຍ. ເອົາ ເກັບກ້ອງໜ້ອຍໜຶ່ງ ພີ່ນ້ອງເອີຍ. ນີ້ກໍຈົນໄດ້ຊິປົດກະເປົາກ່ອນ ພີ່ນ້ອງເອີຍ. ກໍມັນຍາກໆແດ່. ເອົາ ປະຢູ່ນີ້ກໍໄດ້ ບໍ່ເປັນຫຍັງ ບໍ່ມີໃຜເອົາດອກ. ເອົາ ພີ່ນ້ອງເອີຍ ທາງບ່າວຕູນກັບບ່າວເຈັບເອງກໍເປັນດັ້ງເດີມ ກໍເປັນແບບນີ້ແຫຼະ ຄືປັດຈຸບັນກໍຍັງເຮັດແບບນີ້ ພີ່ນ້ອງເອີຍ ຄືຖາງໄຮ່ຖາງນານັ້ນແຫຼະ ແຕ່ວ່າເຮົາກໍໄດ້ມາຖ່າຍຄລິບ ເຮົາກໍເຮັດຈັ່ງຊີ້ ພີ່ນ້ອງ. ເນາະ ບໍ່ເຈັບເນາະ ຢູ່ນີ້ນີ້ ດິນອັນນີ້ນີ້ ໃຄແນ່ມີໄມ້ຫຼາຍເນາະ. ອໍ ມີໄມ້ຈັ່ງຊີ້ກໍພໍໄດ້ເລື່ອຍ ເຮັດໄມ້ເສັ້ນໄມ້ແປ້ນເນາະ. ຕອນແລກນີ້ບ່າວຕູນບໍ່ໄດ້ມາພີ່ນ້ອງເອີຍ ບ່າວຕູນກໍຄິດວ່າດິນເປັນດິນແປ້ນພີ່ນ້ອງ ແຕ່ວ່າມາເຈີດິນເປັນຈັ່ງຊີ້ກໍເປັນການດີຄືກັນພີ່ນ້ອງ ກໍຄືເວົ້າເມື່ອກີ້ນີ້ວ່າມີກົກໄມ້ໃຫຍ່ ກໍພໍໄດ້ເລື່ອຍເຮັດເປັນໄມ້ເສັ້ນໄມ້ແປ້ນພີ່ນ້ອງ. ພີ່ນ້ອງເອີຍ FC ມາເບິ່ງ FC ມາເບິ່ງທາງທີມງານເຮົາ ທາງປ່າພີ່ນ້ອງເອີຍ. ທັກທາຍສະບາຍດີ FC ເພິ່ນມາເບິ່ງພີ່ນ້ອງເອີຍ ກໍພໍມີກຳລັງໃຈແດ່ພີ່ນ້ອງເອີຍ. ບໍ່ຕັດບໍ່ໄມ້ນະນີ້ ຕັດເລີຍ ຕັດເລີຍ. ພີ່ນ້ອງເອີຍ ອັນນີ້ແມ່ນໄມ້ ອັນນີ້ແມ່ນປ່າ ປ່າກາເຟພີ່ນ້ອງ ປ່າກາເຟເກົ່າ ກາເຟກ້າງພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ໃຊ້ແລ້ວ ກໍເລີຍກົກໄມ້ກໍພາກັນໃຫຍ່ ພາກັນຂຶ້ນພີ່ນ້ອງ. ສ່ຳນີ້ແຫຼະວ່າເຈັບ ນີ້ບໍ່? ນີ້ ນີ້ ນີ້. ພີ່ນ້ອງເອີຍ ເມື່ອຍບໍ່? ເມື່ອຍ ມາທາງຊອຍ ຮູ້ສຶກດີໃຈ ດີໃຈແທນນ້ອງ ກໍຄືເຮົາກໍມີຄວາມຕັ້ງໃຈ ມີຄວາມຕັ້ງໃຈແຕ່ແລກ ເຮົາແລ້ວກໍທີມງານເບິດທຸກຄົນຫັ້ນແຫຼະ ວ່າທັງບ່າວເຈັບບໍ່ ບ່າວອານົງ ອ້າຍບ່າວຕຽງທອງ ບ່າວມີ ກໍຍັງເຮົາມີຄວາມຕັ້ງໃຈ ຕັ້ງໃຈວ່າຢາກຊື້ທີ່ໃຫ້ນ້ອງ ກໍບໍ່ແມ່ນວ່າເຮົາເອງດອກເນາະ ກໍກ່ອນອື່ນໝົດກໍຕ້ອງຂໍຂອບໃຈ ຂໍຂອບອົກຂອບໃຈທາງຜູ້ໃຫຍ່ໃຈດີ ທີ່ມີນ້ຳຈິດນ້ຳໃຈອັນສວຍງາມ ຢາກຊ່ວຍເຫຼືອນ້ອງສາລີ ແລ້ວກໍຝາກເງິນມານຳອ້າຍບ່າວຕຽງທອງ ແລ້ວກໍອ້າຍບ່າວອານົງ ດີໃຈ ດີໃຈແທນນ້ອງ ດີໃຈແທນນ້ອງ ໂອເຄ ທຸກຄົນເອີຍ ຫຼັງຈາກບ່າວຕູນນີ້ທາງໄດ້ປະມານໜຶ່ງແລ້ວ ກະໃຫ້ນ້ອງສາລີ ແລ້ວກະແມ່ເຖົ້າເພິ່ນທາງ ພີ່ນ້ອງເອີຍ. ນີ້ ຄວາມຊຳນິຊຳນານນ້ອງສາລີ ພີ່ນ້ອງເອີຍ ສະແດງວ່າກະແມ່ເຖົ້າເພິ່ນລ້ຽງມາດີເນາະ ກໍຄືການຖາງປ່າເຮັດໄຮ່ນີ້ມັນຊຳນິຊຳນານ ພີ່ນ້ອງ. ນີ້ແມ່ເຖົ້າກໍແມ່ນຖາງຢູ່ພຸ້ນ ພີ່ນ້ອງ. ເມື່ອຍບໍ່ແມ່ເຖົ້າ ເມື່ອຍບໍ່? ສາລີ ໂດຍ ອ້າຍສັງເກດເບິ່ງນ້ອງແດ່ ແບບຖາງປ່າ ແບບວ່າເຮັດວຽກຈັ່ງຊີ້ ມັນຊຳນິຊຳນານ ນ້ອງເຮັດວຽກແຕ່ນ້ອຍໆບໍ່? ແມ່ນ. ໂອ້ ພີ່ນ້ອງເອີຍ ນ້ອງສາລີເພິ່ນເຮັດວຽກແຕ່ນ້ອຍໆ ແມ່ເຖົ້າກັບພໍ່ເຖົ້າພາເຮັດເນາະ ແມ່ນບໍ່? ແມ່ນ. ອໍ ເນາະ ແມ່ບໍ່ໄດ້ພາເຮັດບໍ່? ພາຢູ່. ບັດພໍ່ເດ້ ບໍ່ມີພໍ່. ໂອ້ ພີ່ນ້ອງເອີຍ ບ່າວເຈັບເພິ່ນຊິຊ່ອຍແມ່ເຖົ້າເນາະ ຈາກການທີ່ບ່າວຕູນ ບ່າວເຈັບ ບ່າວນົງ ແລ້ວກະອ້າຍບ່າວຕຽງທອງ ກັບທີມງານເບິດທຸກຄົນນີ້ແຫຼະ ແລ້ວກະທາງພໍ່ເຖົ້າ ແລ້ວກະທາງສາລີ ເພິ່ນໄດ້ ເຮົາໄດ້ທາງນີ້ກະຄືຊິບໍ່ແລ້ວງ່າຍພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກະຊິຈົບລົງຢູ່ບ່ອນນີ້ເລີຍເດີ. ຕ້ອງຂໍຂອບອົກຂອບໃຈທີ່ເບິ່ງແຕ່ຕົ້ນຈົນຈົບເນາະ. ເອົາເນາະ ຂໍຂອບໃຈ ສຳລັບຈະເປັນແນວໃດກໍຢ່າລືມຕິດຕາມ EP ຕໍ່ໄປເດີພີ່ນ້ອງເດີ.